ວິທີປິດເປີດລະຫັດ 2FA ແລະ ລະຫັດຜ່ານທຸລະກຳ ຄົບຈົບໃນຄລິບດຽວ. ມາເບິ່ງຄລິບນີ້ນຳກັນເລີຍທຸກຄົນເນາະ. ສຳລັບໃຜທີ່ວ່າຢາກປິດລະຫັດ 2FA ທີ່ເຮົາເປີດມາແລ້ວເນາະ ແລະ ເຮົາຢາກປິດໃຊ້ງານເນາະ ປິດງ່າຍໆທຸກຄົນເນາະ ແລະ ລະຫັດຜ່ານທຸລະກຳຄືກັນ ຄືເຮົາລືມໂຕເກົ່າເນາະ ເຮົາສາມາດປິດແລ້ວກະເປີດໃໝ່ ຫຼືວ່າສ້າງໃໝ່ໄດ້ທຸກຄົນເນາະ. ເຫັນບໍ່? ຂ້ອຍປິດຂ້ອຍເປີດນີ້ຫຼາຍເທື່ອແລ້ວເນາະ. ມາ ມື້ນີ້ຈະມາເຮັດຄລິບສອນເດີ. ທຳອິດເຮົາກໍເຂົ້າມາທີ່ໂປຣໄຟລ໌ເນາະ ເຂົ້າມາທີ່ໂປຣໄຟລ໌ ເຮົາຈະເຫັນເນາະ ບ່ອນທີ່ເຮົາເປີດລະຫັດ 2FA ເນາະ ແລ້ວກະລະຫັດທຸລະກຳໂຕນີ້ເດີທຸກຄົນເດີເນາະ. ມາ ດຽວເຮົາຈະມາປິດລະຫັດທຸລະກຳກ່ອນເນາະ. ໂອເຄ ເຫັນບໍ່ທຸກຄົນເນາະ ມັນຈະມີປຸ່ມເນາະ ໂຕນີ້ເລີຍທີ່ວ່າເຮົາໄດ້ກົດເປີດເນາະ ໃຫ້ເຮົາມາກົດປິດຢູ່ນີ້ເລີຍເນາະ. ປຶບ ແລະ ຊ່ອງທີໜຶ່ງເນາະ ມັນຈະໃຫ້ໃສ່ລະຫັດຜ່ານເນາະ ເປັນລະຫັດທີ່ເຮົາຕ້ອງໄດ້ໃສ່ເນາະ ລະຫັດທີ່ເຮົາສ້າງຂຶ້ນມາຕອນເຮົາສະໝັກບັນຊີ BX Trade ແລກໆເນາະ ມັນຈະມີອີເມວເນາະ ແລ້ວກະໃຫ້ເຮົາສ້າງລະຫັດຜ່ານ. ລະຫັດຜ່ານໂຕນີ້ສຳຄັນເນາະ ເຮົາຕ້ອງໄດ້ຈື່ເນາະ. ກະແນ່ນອນເນາະ ຖ້າວ່າເຮົາບໍ່ຈື່ ເຮົາກໍບໍ່ສາມາດທີ່ຈະລັອກອິນເຂົ້າມາບັນຊີເຮົາໄດ້ເນາະ ເພາະວ່າມັນຕ້ອງໄດ້ໃຫ້ໃສ່ອີເມວ ແລ້ວກະລະຫັດຜ່ານເນາະ. ໂອເຄ ທຳອິດເຮົາມາໃສ່ລະຫັດຜ່ານປຶບ ຫຼັງຈາກນັ້ນເນາະ ໃຫ້ເຮົາກົດສົ່ງເນາະ ຢືນຢັນໄປທາງອີເມວເດີທຸກຄົນເດີເນາະ. ໃຫ້ເຮົາກົດສົ່ງເລີຍ ໂຕນີ້ເວລາ 60 ວິ ເຮົາຕ້ອງໄວເນາະທຸກຄົນເນາະ. ປຶບ ໂອເຄ ຫຼັງຈາກນັ້ນໃຫ້ເຂົ້າໄປທີ່ແອັບ Gmail ເນາະທຸກຄົນເນາະ. ເຂົ້າມາທີ່ແອັບ Gmail ໂຕນີ້ເລີຍເນາະ. ໂອເຄ ຫຼັງຈາກນັ້ນໃຫ້ເຮົາມາຄັດລອກເອົາລະຫັດຫົກຕົວເລກນີ້ເນາະທຸກຄົນເນາະ. ໂອເຄ ຄັດລອກເອົາເລີຍ ແລ້ວກະໄປວາງໃສ່ປຶບ ແລ້ວກະເອົາລະຫັດ 2FA ມາໃສ່ທຸກຄົນເນາະ. ລະຫັດ 2FA ນີ້ເຮົາກໍຕ້ອງໃຫ້ທັນເນາະ ຕ້ອງໃຫ້ໄວເດີເນາະ. ຖ້າວ່າບໍ່ທັນນີ້ບໍ່ໄດ້ເດີເນາະ. ເວລາໂຕນີ້ສຳຄັນທຸກຄົນເນາະ ເຮົາຕ້ອງໃຫ້ມັນທັນເດີ. ໂອເຄ ຫຼັງຈາກນັ້ນເຮົາທຳການກົດປິດເລີຍເນາະ. ໂອເຄ ສຳເລັດແລ້ວທຸກຄົນເນາະ ງ່າຍໆ ວິທີການປິດລະຫັດຜ່ານທຸລະກຳເນາະ ໃນກໍລະນີທີ່ເຮົາລືມເນາະ ເຮົາຢາກປິດແລ້ວກະເປີດໃໝ່ເນາະ. ໂອເຄ ມາ ດຽວຂ້ອຍຈະມາເປີດເລີຍເນາະ. ມາກົດເປີດເລີຍ ຫຼືວ່າເອົາປິດລະຫັດ 2FA ກ່ອນກໍໄດ້ເນາະ. ເພາະວ່າເຮົາຈະປິດທັງລະຫັດ 2FA ເດ້. ດຽວເຮົາມາປິດລະຫັດ 2FA ກ່ອນກໍໄດ້ເນາະ. ຄືກັນເນາະ ຊ່ອງທີໜຶ່ງໃຫ້ເຮົາໃສ່ລະຫັດຜ່ານປຶບເນາະ ແລ້ວກໍກົດສົ່ງເນາະ ກົດຢືນຢັນໄປທາງ Gmail ເນາະ ມັນຈະມາເລີຍເນາະ. ເຮົາກໍມາເບິ່ງຂໍ້ຄວາມທີ່ເຂົ້າໃໝ່ເນາະ ປຶບ ຕົວນີ້ເລີຍ ໃໝ່ລ່າສຸດເນາະ ໃຫ້ເຮົາມາກອກເອົາເນາະ. ໂຄດຫົກຕົວເລກຕົວນີ້ເນາະ ກັອບປີ້ປຶບ ເອົາມາວາງໃສ່ເນາະ. ຫຼັງຈາກນັ້ນໃຫ້ເຮົາເອົາລະຫັດ 2FA ມາໃສ່ຄືເກົ່າເນາະ ລະຫັດ 2FA ຂອງເຮົາ. ຕົວນີ້ກໍເວລາເດີເນາະ ທັງສອງອັນນີ້ໃຫ້ທຸກຄົນເບິ່ງດີໆເນາະ ໃຫ້ມັນທັນເນາະ. ຖ້າວ່າເວລາຕົວນີ້ເບິດເນາະ ຫຼືວ່າເວລາ 2FA ເບິດ ມັນຈະບໍ່ຖືກເນາະ ລະຫັດຜ່ານບໍ່ຖືກເນາະ. ໂອເຄ ງ່າຍໆ ປິດໄປເປັນທີ່ຮຽບຮ້ອຍເນາະ ທັງລະຫັດຜ່ານທຸລະກຳ ແລະ ລະຫັດ 2FA ເນາະທຸກຄົນເນາະ. ຫຼັງຈາກນັ້ນເຮົາມາເປີດເນາະ ທຳການເປີດລະຫັດ 2FA ກ່ອນເນາະທຸກຄົນເນາະ. ໂອເຄ ກົດເປີດ ກໍແນ່ນອນເນາະ ເຮົາຕ້ອງເອົາແອັບ Authenticator ເນາະ ມາສະແກນເນາະ ຢູ່ໃນໂທລະສັບຂອງເຮົາ ມາສະແກນເນາະທຸກຄົນເນາະ. ຫຼືວ່າເຮົາຈະຄັດລອກລະຫັດສຳຮອງຕົວນີ້ກໍໄດ້ເນາະ ແຕ່ວ່າຕົວນີ້ຂ້ອຍຈະສະແກນເດີເນາະ. ເຂົ້າໄປທີ່ແອັບແລ້ວກໍສະແກນ QR code ເນາະ ປຶບ ລຽບຮ້ອຍເນາະ ລຽບຮ້ອຍງ່າຍໆເນາະ. ຫຼັງຈາກນັ້ນຊ່ອງທີໜຶ່ງເຮົາໃສ່ລະຫັດຜ່ານຄືເກົ່າເນາະ ລະຫັດຜ່ານຕົວນີ້ ເຮົາກໍຕ້ອງໄດ້ຈື່ໄດ້ທຸກຄົນເນາະ ສຳລັບລະຫັດຕົວນີ້ເນາະ. ຫຼັງຈາກນັ້ນກົດສົ່ງໄປທາງອີເມວຄືເກົ່າເນາະ. ມັນງ່າຍໆທຸກຄົນເນາະ ງ່າຍໆເລີຍເນາະ. ຖ້າວ່າໃຜຮູ້ຂັ້ນຕອນມັນງ່າຍເນາະ. ໂອເຄ ເຫັນບໍ່ ມາແລ້ວເນາະ ເຮົາກໍມາຄັດລອກເອົາໂຄດຫົກຕົວເລກຕົວນີ້ເລີຍ ປຶບ ກັອບປີ້ເນາະ ມາວາງໃສ່ເລີຍ. ຫຼັງຈາກນັ້ນເນາະ ໃຫ້ເຮົາເອົາລະຫັດ 2FA ທີ່ເຮົາສະແກນໄປລ່າສຸດເມື່ອກີ້ນີ້ເນາະ ມາໃສ່ເນາະທຸກຄົນເນາະ. ເຮົາກໍຕ້ອງເອົາມາໃສ່ໃຫ້ມັນຖືກ ປຶບ ເວລາຢ່າໃຫ້ມັນໝົດເນາະ ເວລານີ້ເນາະ ຕ້ອງໃຫ້ມັນທັນ ກົດເປີດເລີຍ. ໂອເຄ ສຳເລັດທຸກຄົນເນາະ ວິທີການເປີດລະຫັດ 2FA. ມາເປີດລະຫັດຜ່ານທຸລະກຳຕໍ່ເນາະ ມາກົດເປີດປຶບ ນີ້ ທຳອິດເນາະ ໃຫ້ເຮົາໃສ່ລະຫັດຜ່ານ ປຶບ ແລະ ມາສ້າງລະຫັດທຸລະກຳຂອງເຮົາເນາະ ລະຫັດຫົກຕົວເລກຕົວນີ້ ເຫັນບໍ່? ຖ້າວ່າເຮົາລືມ ເຮົາກໍສາມາດທີ່ຈະປິດແລ້ວກໍເປີດໃໝ່ໄດ້ເນາະ. ແຕ່ສິ່ງສຳຄັນເຮົາກໍຕ້ອງມີລະຫັດ 2FA ເນາະ ທີ່ວ່າແອັບນີ້ຢ່າໃຫ້ມັນເສຍເນາະ ຢ່າຖອນການຕິດຕັ້ງເນາະ. ຖ້າວ່າແອັບເສຍນີ້ ເຮົາຕ້ອງໄດ້ແຈ້ງ Gmail ເນາະ ຄືເຮົາລົງໄປຖອນການຕິດຕັ້ງແອັບ Authenticator ເນາະ ເຮົາຕ້ອງໄດ້ແຈ້ງ support ອີກຕ່າງຫາກເນາະ. ໂອເຄ ເຮົາມາກົດສົ່ງໄປທີ່ອີເມວຄືເກົ່າທຸກຄົນເນາະ ປຶບ ດຽວມາລໍຖ້າຂໍ້ຄວາມເຂົ້າ. ໂອເຄ ຕົວນີ້ລ່າສຸດເນາະ ມາຄັດລອກ ກັອບປີ້ຄືເກົ່າ ປຶບ ໂອເຄ ແລະມາວາງໃສ່ ມາວາງໃສ່ເລີຍເນາະ. ສະແດງວ່າເຮົາຍັງບໍ່ທັນໄດ້ກັອບເນາະ ປຶບ ກັອບປີ້ ໂອເຄ ມາ ເວລາໂຕນີ້ຢ່າໃຫ້ມັນໝົດທຸກຄົນເນາະ. ໂອເຄ ແລະກົດເປີດໃຊ້ງານ ປຶບ ສຳເລັດໄປເປັນທີ່ຮຽບຮ້ອຍທຸກຄົນເນາະ ວິທີການປິດເປີດລະຫັດ 2FA ແລະລະຫັດຜ່ານທຸລະກຳເນາະ ງ່າຍໆເນາະ ເຫັນບໍ່? ຄ່ອຍປິດຄ່ອຍເປີດນີ້ຫຼາຍຂັ້ນຕອນແລ້ວທຸກຄົນເນາະ. ຖ້າວ່າໃຜທີ່ຍັງມີບັນຫາອີ່ຫຍັງເນາະ ສອບຖາມໄດ້ທຸກຄົນເນາະ. ຫຼັກໆເດີເນາະ ມັນແຈ້ງເຕືອນຂຶ້ນວ່າລະຫັດ 2FA ບໍ່ຖືກນີ້ ໂມງໃນໂທລະສັບຂອງທຸກຄົນນີ້ບໍ່ຖືກເດີເນາະ. ຖ້າວ່າໃຜທີ່ປັບໂມງ ປັບ time zone ບໍ່ຖືກ ກໍໃຫ້ໄປກວດເຊັກເບິ່ງຄືນທຸກຄົນເນາະ. ວິທີການປິດເປີດລະຫັດ 2FA ເນາະ ລະຫັດຜ່ານທຸລະກຳ ສຳເລັດງ່າຍໆທຸກຄົນເນາະ. ໂອເຄ ສຳລັບຄລິບນີ້ທຸກຄົນເນາະ ເອົາໄວ້ພຽງເທົ່ານີ້ເນາະ. ດຽວຈະມີຄລິບຄວາມຮູ້ຕໍ່ໄປເນາະ ດຽວຂ້ອຍຈະເອົາມາແຊ ເອົາມາແບ່ງປັນໃຫ້ກັບທຸກຄົນເນາະ. ໂອເຄ ຂອບໃຈທຸກຄົນທີ່ມາຮັບຊົມທຸກຄົນເນາະ. ຢ່າລືມກົດໄລ ກົດແຊ ກົດຕິດຕາມໃຫ້ເດີທຸກຄົນເດີ. ສຳລັບຄລິບນີ້ ບາຍບາຍ.